ຈາກອາລີຟາມເນາະ ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າເຈົ້າເນາະ ສົ່ງທ້າຍເດືອນ ຕູ້ຟັກໄຂ່ກັບຄອກອະນຸບານເຈົ້າ. ຄອກອະນຸບານໂຕນີ້ເປັນຄອກສາມຊັ້ນ ຊັ້ນໜຶ່ງສາມາດບັນຈຸໄຂ່ໄດ້ ໄກ່ໄດ້ປະມານ 100 ໂຕເຈົ້າເນາະ ຊ່ວງເກີດໃໝ່ທຳອິດເຈົ້າເນາະ ສາມຊັ້ນກໍ 300 ກວ່າໂຕ ມີລະບົບຄວບຄຸມອຸນຫະພູມເຈົ້າ ອັນນັ້ນມີພັດລົມ ມີໄຟແສງສະຫວ່າງ ມີໄຟຄວາມຮ້ອນ ແລະ ລະບົບນ້ຳອັດຕະໂນມັດເຈົ້າເນາະ ສາມາດເຮັດເປັນຕຸກໃຫຍ່ໄດ້ເຈົ້າ. ຜູ້ໃດທີ່ມີຕຸກນ້ຳທີ່ໃຫຍ່ 20 ລິດ ທີ່ບໍ່ໃຊ້ເຈົ້າ ເປັນຕຸກເກົ່າກໍສາມາດມາຕື່ມໃສ່ໄດ້. ເວລາເຮົາອະນຸບານເຈົ້າ ຂໍ້ເສຍຢ່າງໜຶ່ງທີ່ເຮົາມັກພໍ້ໃນການອະນຸບານທົ່ວໄປກໍຄືການລ້າງນ້ຳເນາະເຈົ້າເນາະ ການລ້າງໂຖນ້ຳເຈົ້າເນາະ ມັນຈະສິ້ນເປືອງເວລາ ແລ້ວກະເຮົາບໍ່ມັກປານໃດເຈົ້າ ມັນເປື້ອນ ມັນເໝັນເນົ່າເຈົ້າເນາະ ໂດຍສະເພາະແມ່ນຖ້າເຮົາລ້ຽງໃສ່ດິນເຈົ້າ ຫຼືວ່າທົ່ວໄປກໍດີເຈົ້າເນາະ ມັນກິນແລ້ວ ມັນມາກິນນ້ຳເຈົ້າ ມັນກໍເຮັດໃຫ້ມັນເນົ່າເຈົ້າ ມັນເປື້ອນນ້ຳຫັ້ນນະເຈົ້າເນາະ. ສະນັ້ນເຮົາມາລ້າງກະຢາກກະເຍືອງມືນິດໜຶ່ງເຈົ້າ ໂຕນີ້ຈະລົບບັນຫາໂຕນັ້ນໄປໄດ້ເລີຍເດີເຈົ້າເດີ. ລະບົບນ້ຳນີ້ເຮົາຕື່ມດ້ານເທິງ ຈະມີກອກນ້ຳໃຫ້ກິນອັດຕະໂນມັດເຈົ້າເນາະ ແລ້ວກະລະບົບຄວບຄຸມຂອງມັນນີ້ຈະເປັນ ເມື່ອອຸນຫະພູມມັນເຖິງ ມັນກໍຈະຕັດໃຫ້ອັດຕະໂນມັດເຈົ້າເນາະ ສ່ຳກັບແມ່ຂອງມັນນະໂອບໄວ້ເຈົ້າເນາະ ແລ້ວກະຈະບໍ່ເປືອງໄຟ. ເມື່ອມັນຮ້ອນ ປົກກະຕິເຮົາຢ່ອນດອກໄຟ ໄກ່ອາດຊັອກໄດ້ ຫຼືວ່າຍາມໜາວອຸນຫະພູມບໍ່ເຖິງ ໄກ່ກະສະບັ້ນເນາະ ເຮັດໃຫ້ຂາມັນລີບ ສຸດທ້າຍມັນບໍ່ຢາກກິນອາຫານ ຮ້ອນຫຼາຍກໍບໍ່ດີ ໜາວຫຼາຍກໍບໍ່ດີເນາະເຈົ້າເນາະ ມີຜົນຕໍ່ໄກ່ໝົດ. ຄອກອະນຸບານນີ້ໃຊ້ຄັກເດີເຈົ້າເດີ ອາລີຟາມກະລອງໃຊ້ມາຫຼາຍປີເຕີບນະ ປັດຈຸບັນນີ້ກະເລີ່ມຜະລິດຂາຍເຈົ້າ ເພາະວ່າເຮົາລອງຜິດລອງຖືກຫຼາຍເຕີບເຈົ້າເນາະ ກວ່າຊິໄດ້ສ່ຳນີ້ເຈົ້າ. ໃນຕູ້ຟັກໄຂ່ກໍແມ່ນ 176 ໜ່ວຍເຈົ້າເນາະ ເປັນລຸ້ນທັອບ ລຸ້ນເກຣດ A ເຕັມສະເປັກ ຢູ່ອາລີຟາມມີເກຣດ S B C D ເວລາຊື້ເບິ່ງນຳຕື່ມແດ່ເຈົ້າເນາະ ເພາະວ່າຕູ້ຂະໜາດດຽວກັນເຈົ້າ ອາໄຫຼ່ສະເປັກເຄື່ອງທີ່ໃສ່ແຕກຕ່າງກັນ ລາຄາກໍຈະແຕກຕ່າງກັນ. ເວລາຊື້ເບິ່ງຕື່ມເດີເຈົ້າເດີ ອາໄຫຼ່ມີຄວາມສຳຄັນຕໍ່ຕູ້ຟັກໄຂ່ເຈົ້າ ຊິທົນທານ ຊິດີຫຼືບໍ່ດີກະກ່ຽວກັບອາໄຫຼ່ຫັ້ນເຈົ້າເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ ເບິ່ງຣີວິວຕື່ມໃນໂພສເດີເຈົ້າເດີ.